ເອົາ ສະບາຍດີກ່ອນ ສະບາຍດີໃຫ້ ສະບາຍດີ ນີ້ ສະບາຍດີຄວາມງາມບັດນີ້ນະ. ເອົາ ບໍ່ໄດ້ຂອບໃຈເດ້ ຂອບໃຈເດ້ ຈະໄດ້ຂອບໃຈ. ໂອ້ຍ ຄຳຮູ້ເດ້ບັດນີ້ນະ. ຕອນນີ້ກະມາຮອດບ່ອນທີ່ວ່າຈະສ້າງບ້ານໃຫ້ກັບນ້ອງບົວນ້ອງບີເປັນທີ່ຮຽບຮ້ອຍພີ່ນ້ອງເນາະນີ້. ປາໂທ້ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະຕອນນີ້ເນາະ ຄູດອຍຢູ່ທີ່ເມືອງຜາອຸດົມ ແຂວງບໍ່ແກ້ວ ພີ່ນ້ອງເອີຍເນາະ. ກະໃນຄລິບນີ້ຄູດອຍຈະພາພໍ່ແມ່ພີ່ນ້ອງໄປຫານ້ອງບົວ ນ້ອງບີ ແລ້ວກະນ້ອງແກ້ວເນາະພີ່ນ້ອງ. ນ້ອງແກ້ວເປັນແມ່ຂອງນ້ອງບົວ ນ້ອງບີ ເຊິ່ງວ່ານ້ອງບົວກັບນ້ອງບີເປັນເດັກນ້ອຍສອງຄົນ ສອງເອື້ອຍນ້ອງທີ່ວ່າຄູດອຍໄປເຈີຢູ່ບົນກອງຂະຫຍະຫັ້ນເນາະພີ່ນ້ອງ. ກະມື້ນີ້ຄູດອຍຈະໄປເບິ່ງ ກະຄືບ່ອນທີ່ວ່າຈະສ້າງບ້ານໃຫ້ກັບນ້ອງບົວນ້ອງບີພຸ້ນແຫຼະເນາະ ວ່ານ້ອງແກ້ວໄດ້ຖາງ ໄດ້ຈູດ ໄດ້ອະນາໄມລຽບຮ້ອຍແລ້ວບໍ່ຫັ້ນນະເນາະ. ຖ້າຫາກວ່າທີ່ສ້າງບ້ານກະຄືນ້ອງແກ້ວອະນາໄມເປັນທີ່ຮຽບຮ້ອຍ ແລ້ວກະຄູດອຍຈະໄດ້ສັ່ງເສົາ ສັ່ງປູນ ສັ່ງເຫຼັກ ສັ່ງອາໄຫຼ່ທຳໃໝ່ ກະຄືເລີ່ມສ້າງບ້ານໃຫ້ກັບ ກະຄືນ້ອງບົວນ້ອງບີເນາະພີ່ນ້ອງ. ດຽວເປັນຈັ່ງໃດແລ້ວກະເຮົາຄ່ອຍໄປພົບໄປພໍ້ກັນຢູ່ທີ່ບ້ານຂອງປ້ານ້ອງບົວນ້ອງບີຢູ່ພຸ້ນເລີຍເນາະ. ນີ້ ຕອນນີ້ເຮົາກະມາຮອດຢູ່ທີ່ບ່ອນນ້ອງບົວນ້ອງບີມາເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ປາໂທ້ ກິນຫຍັງເດ້? ມາ ມາພີ້ມາ. ເຈົ້າ ສະບາຍດີ. ໂດຍ ສະບາຍດີລູກ. ສະບາຍດີ. ສະບາຍດີ. ກິນຫຍັງ? ກິນກ້ວຍ. ກິນເຂົ້າແລ້ວ? ກິນແລ້ວ. ກິນເຂົ້າກັບຫຍັງ? ຫື ກິນເຂົ້າກັບຫຍັງ? ນ້ອງດູ ນ້ອງດູ ບີດູ. ບີໄປຫຼິ້ນ. ບີໄປຫຼິ້ນ. ດຽວນີ້ມາຍາມໃດລະກະແມ່ນຖືວ່າ ນີ້ ແຕ່ງຕົວງາມໆ ພີ່ນ້ອງເນາະ. ນີ້ ໜ້າຮັກໜ້າຊັງ ພີ່ນ້ອງເອີຍເນາະ. ຜົມກະເປຍຕະຫຼອດດຽວນີ້ນະ. ແມ່ຢູ່ກະເປັນຜູ້ງາມແລ້ວດຽວນີ້ເນາະ. ກິນບໍ່ຂະໜົມ? ກິນ. ກິນ. ອ່ະ ຂອບໃຈເພິ່ນແດ່ລູກ. ຂອບໃຈ. ໂດຍ ໂອ້ ລະວັງເດ້ລູກ ນີ້ ມົດນີ້ ລະວັງເດ້ ກິນນະ. ກະໂຕນີ້ເປັນຂະໜົມ ກະຄືຂອງຜູ້ໃຫຍ່ໃຈບຸນເນາະພີ່ນ້ອງ. ກະຄືເປັນຂະໜົມທີ່ວ່າພະອາຈານໂດຢູ່ທາງວັງວຽງເນາະພີ່ນ້ອງເນາະ ເພິ່ນຝາກມາໃຫ້ ກະຄືໃຫ້ຄູດອຍໄປແຈກຢາຍໃຫ້ກັບເດັກນ້ອຍພີ່ນ້ອງເນາະ. ກະຕອນທີ່ວ່າຄູດອຍໄປຖ່າຍຄລິບບ່ອນໃດ ຄູດອຍກະຈະໄດ້ຕິດຖົງມາແບບນີ້ເນາະ. ໂອເຄ ບັດນີ້ຈະໄປຫຍັງມື້ນີ້? ໄປທາງສວນ. ຈະໄປທາງສວນ. ໂດຍ. ຢູ່ໃສເດ້ສວນ? ພຸ້ນ ຢູ່ຕິດນຳ ອັນ ນ້ຳໂຂງຢູ່ພຸ້ນ. ກວ້າງບໍ່? ກະທຳມະດາ ກະບໍ່ໄດ້ກວ້າງ. ປ້າເພິ່ນເດ້ໄປຫຍັງ? ໄປແລ້ວ. ໄປຫຍັງ? ໄປທາງສວນຫັ້ນ? ແມ່ນ ກະໄປທາງທ່ານ້ອງ. ໄປກ່ອນ. ອໍ ໂດຍ. ນ້ອງລະຍັງຖ້າອ້າຍຢູ່ ຍັງບໍ່ໄປ. ອໍ ດຽວແລ້ວວຽກກະຊິໄປນຳ. ອໍ ນີ້ມາແລ້ວຄົນຂີ້ດື້ນີ້. ປາໂທ້ ສະບາຍດີໄໝລູກ? ໄອ້ ສະບາຍດີເພິ່ນໄວ້. ສະບາຍດີ ຈະໃຫ້ຂະໜົມມາ. ໄປ. ມາ ສະບາຍດີ ຈະໃຫ້ຂະໜົມມາ. ນີ້ ນັ່ງດີໆ ໄໝ. ບົວ ສະບາຍດີ. ບົວ ເອົາຂະໜົມມາ. ສະບາຍດີເພິ່ນໄວ້. ສະບາຍດີວ່າຊີ້. ໂອ້ ສະບາຍດີຢູ່ ສະບາຍດີຢູ່. ດຽວນີ້ບໍ່ດື້ແລ້ວກະ ແມ່ມາຢູ່ນຳນີ້ບໍ່ດື້ແລ້ວກະ. ດຽວນີ້ລະເລີງສົດໃສ ຍິ້ມພີ່ນ້ອງເນາະ ບໍ່ຄືຕອນນັ້ນ. ຕອນນັ້ນນີ້ມາຍາມໃດແລ້ວກະເຮັດໜ້າບູດໜ້າບຶ້ງຕະຫຼອດ. ດຽວນີ້ແມ່ມາຢູ່ນຳລະແມ່ນ ປາໂທ້ ນີ້ ດຽວເອົາຂະໜົມມາໃຫ້ເດີ. ເບິ່ງອີກ ເບິ່ງຂະໜົມ. ເອົາ ສະບາຍດີກ່ອນ ສະບາຍດີໃຫ້. ສະບາຍດີ. ນີ້ ສະບາຍດີຄວາມງາມບັດນີ້ນະ. ເອົາ ເອົາ ບັດນີ້ຂອບໃຈເດ້ ຂອບໃຈເດ້ ຈະໄດ້ຂອບໃຈ. ໂອ້ຍ ຄຳຮູ້ເດ້ບັດນີ້ນະ. ນີ້ ມື້ໜ້າອ້າຍມາຫາເຮັດແບບນີ້ຕື່ມເດີ. ສະບາຍດີ ແລ້ວກໍຂອບໃຈເດີ. ເປັນຈັ່ງໃດຈຸດໃຫ້ ໄໝ້ບໍ່? ກໍໄໝ້ຢູ່ ມັນກໍພໍເຫາະຢູ່. ຈະໄດ້ຫຼິ້ນສົງການມ່ວນບໍ່? ກໍບໍ່ໄດ້ຫຼິ້ນ. ບໍ່ໄດ້ຫຼິ້ນ. ແຕ່ມື້ດຽວ ນະ. ບໍ່ໄດ້ຫຼິ້ນ. ຫຼິ້ນສົງການແລ້ວ ສົງການໄປເຫາະໄຮ່ເນາະ. ຫຼິ້ນມື້ດຽວແລ້ວກໍໄປຈູດບ່ອນອັນ ໄວ້ຈະປູກເຮືອນ ແລ້ວກໍໄປເຫາະ ຈູດມັນກໍບໍ່ໄໝ້ອີກ. ເຫາະມື້ປາຍພຸ້ນ ມັນບໍ່ໄໝ້. ນະ ດຽວຊ່ວງນັ້ນຝົນຕົກບໍ່? ມັນກໍຕົກຢູ່. ໂອ້ ຝົນຕົກຈູດບໍ່ໄໝ້ແຫຼະ ບໍ່ຈູດຕອນມັນແດດນີ້. ມັນແດດ ຈູດຢ້ານໄໝ້ເຮືອນເຂົາ ໄປຈູດຕອນອັນຝົນຕົກອັນບໍ່ໄໝ້. ດຽວນີ້ລະແມ່ນຈູດແລ້ວ ອະນາໄມແລ້ວເນາະ ດຽວນີ້ເນາະ. ແລ້ວກະຈັ່ງໃດ ອັນ ຂໍຫຼິ້ນນຳນ້ອງຊາຍ ລາວວ່າ ເພິ່ນກໍໃຫ້ຢູ່. ເພິ່ນກໍໃຫ້ຕິ? ອໍ ແລ້ວກະທາງເດ້ ທາງລະມັນຈະໄປທາງໃດ? ກໍວ່າຖ້າອ້າຍມາລະຄ່ອຍລົມກັນ ນ້ອງລົມ ນ້ອງກໍບໍ່ຮູ້ວ່າຊິໄປທາງໃດ. ອໍ ຊັ້ນນ້ອງຊາຍບໍ່ຢູ່ຕິ? ເດ້ ນ້ອງຊາຍກໍຢູ່. ບຶດໜຶ່ງພາລາວໄປເນາະ ບຶດດຽວລະກະພາລາວໄປເນາະ ເພາະວ່າຈະເບິ່ງລະກະ ຖ້າມັນອັນນັ້ນລະກະຈະສັ່ງເສົາ ສັ່ງປູນ ສັ່ງຫຍັງມາເລີຍນະ ຈະຮີບເຮັດຫັ້ນນະ ເພາະວ່າບຶດໜຶ່ງມັນຈະບໍ່ທັນຫັ້ນນະ. ດຽວຈຸນ້ອງກໍເຫາະໄຮ່ ນ້ອງກໍຈະສັກເຂົ້າໄຮ່ຕື່ມ ແຮງບໍ່ທັນລະ. ເຂົາກໍຈະເຮັດນາອີກ. ແນ່ ເດືອນ 5 ເຂົາກໍຈະເລີ່ມໄຖນາແລ້ວນະ. ແນ່ ແບບນີ້ຫັ້ນແຫຼະ. ແລ້ວກະອັນຫຍັງວ່າ ອັນອ້າຍຂອງນ້ອງວ່າຊິເຮັດ ເຂົາກະຊິເຮັດແລ້ວບໍ່? ນ້ອງກໍຖາມເຂົາວ່າ ຖ້າອັນເຂົາເຈົ້າຊື້ອັນເຄື່ອງຫຍັງມາແລ້ວ ເຂົາກໍວ່າຊິເຮັດຢູ່. ເຂົາວ່າງຢູ່ຕິ? ວ່າງແລ້ວ ວ່າງຊ່ວງນີ້ແລ້ວ ມື້ໜຶ່ງກໍບໍ່ວ່າງແລ້ວ ເຂົາຈະເລີ່ມເຂົ້າສັກໄຮ່ສັກຫຍັງ. ແລ້ວກໍບໍ່ໄດ້ຖາມ. ດຽວນີ້ເຂົາຢູ່ຫວາ ດຽວນີ້? ອ້າຍເຂົາໜ້າຈະໄປເຮັດວຽກແລ້ວ. ເພາະວ່າຢາກຮູ້ວ່າຖ້າເຂົາມາເຮັດ ເຂົາຈະໄລ່ແນວໃດ? ວ່າຕອນແລງມາລົມກໍໄດ້. ຕອນແລງຕິ? ໂດຍ. ໂອເຄ ໂອເຄ ແຕ່ບໍ່ແມ່ນຕອນແລງກໍມື້ອື່ນເຊົ້າເນາະ. ແມ່ນ ມື້ອື່ນກໍມາແຕ່ເຊົ້າ ຖ້າມາສາຍໜ້ອຍໜຶ່ງ ເຂົາກໍຈະໄປລະ 6 ໂມງເຂົາໄປແລ້ວ. ໂອເຄ ໂອເຄ ໂອເຄ. ບີ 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 ເອົາຂະໜົມໃຫ້ນ້ອງກິນໄດ້ໄໝລູກ? ໝົດຂະໜົມແຮມເບິດເດ້. ເພາະວ່າດຽວນີ້ມັນແລ້ວປີໃໝ່ແລ້ວ ກະຢາກເຮັດໃຫ້ມັນຕໍ່ເນື່ອງ ໃຫ້ມັນແລ້ວຫັ້ນນະ. ນ້ອງກໍຢາກໃຫ້ເຂົາເຮັດ ເພາະວ່ານ້ອງບໍ່ໄດ້ຢູ່ນຳເຂົາ. ຊ່ວງນີ້ນ້ອງນອນຝັນ ເຂົາວ່າຫຍັງ. ນອນຝັນຈັ່ງໃດ? ນອນຝັນແຕ່ງູແຕ່ຫຍັງ ຖາມເພິ່ນ ເພິ່ນກໍວ່າແມ່ນອັນຜີເຮືອນ. ນ້ອງກໍຢ້ານ ເພາະວ່ານ້ອງກໍອອກເຮືອນແຕ່ເຂົາດົນແລ້ວ ເປັນ 4-5 ປີແລ້ວ ມາຢູ່ນຳເຂົາກໍຢ້ານ. ດຽວນີ້ນ້ອງນີ້ມາຢູ່ເຮືອນນີ້ລະແມ່ນຝັນບໍ່ດີເນາະ. ໂດຍ ອັນຊ່ວງກ່ອນຫັ້ນນ້ອງກໍນອນຝັນວ່າພໍ່ແມ່ຫັ້ນນະ ເອົານ້ອງນີ້ເອົາຜົວ ຜົວຫັ້ນນະ ນ້ອງກໍວ່າ ເອົາຜົວແນວໃດ ເພາະວ່ານ້ອງບໍ່ໄດ້ມັກເຂົາເນາະ. ແລ້ວນ້ອງກໍບອກວ່າ ເຮົາເລີກກັນເນາະ ແຕ່ວ່າຂ້ອຍກໍບໍ່ໄດ້ມັກເຈົ້າ ເຈົ້າກໍບໍ່ໄດ້ມັກຂ້ອຍນະ. ເຂົາກໍເຮັດເຕັ້ນເຮັດຫຍັງດີໆ ແຫຼະ ຕັ້ງຫຍັງ ນ້ອງກໍຢ້ານ. ແລ້ວຈາກນັ້ນນ້ອງກໍນອນຝັນງູຝັນຫຍັງ ກໍຢ້ານ ຢາກຢູ່ດົນກໍ ດຽວນີ້ອ້າຍກັບ ອ້າຍຂອງນ້ອງນີ້ກັບອັນເອື້ອຍໃພ້ກໍຜິດກັນ ເອື້ອຍໃພ້ນ້ອງກໍເມືອຢູ່ບ້ານພຸ້ນ ເພາະວ່າຢູ່ເຮືອນນີ້ເຂົາກໍບໍ່ສະດວກ ນ້ອງກໍຢ້ານ ຢ້ານຜິດຜີເຮືອນ. ດຽວນີ້ເຂົາກໍຜິດກັນແດ່ເນາະ ມາຢູ່ນີ້ກໍແບບມີບັນຫາຫຼາຍຢ່າງແດ່ເນາະ. ມັນບໍ່ອຳນວຍຄວາມສະດວກໃຫ້ນ້ອງແດ່ ຢູ່ກໍຢ້ານເນາະ. ແມ່ນ ເພາະວ່າເຮົາອອກຜີເຮືອນນຳເຂົາດົນແລ້ວ ເຮົາມາຢູ່ ເຮົາກໍຢ້ານດຽວຜິດຜີເຮືອນ ເຂົາຈະຕີນີ້ຕີນັ້ນ ດຽວເຮົາກໍເປັນຄົນບໍ່ມີແນ່ ເຮົາກໍຢ້ານ. ໂອເຄ ໂອເຄ ຊັ້ນນະ ຊັ້ນເຮົາກໍຈະໄດ້ເລີ່ມເຮັດຊັ້ນນະ. ເບິ່ງ ບຶດໜຶ່ງຈະພານ້ອງຊາຍຂອງນ້ອງນີ້ມາເບິ່ງ ແລ້ວກະເຮົາຈະເບິ່ງບ່ອນອັນແບບວ່າເຮົາຈະຕັ້ງເຮືອນໄປທາງໃດຫັ້ນນະ. ແມ່ນ. ແລ້ວກະມື້ອື່ນນີ້ກໍຄືເຮົາສັ່ງເສົາສັ່ງອັນນັ້ນມາເລີຍ. ໂດຍ. ມື້ອື່ນນີ້ແມ່ນໃຫ້ເຂົາເລີ່ມເຮັດເລີຍ ໃຫ້ເຂົາເລີ່ມມາແທກມາຂຸດເລີຍມື້ອື່ນນີ້ນະ. ຍັງໄລ່ມື້ກ່ອນ. ຍັງຖາມເອື້ອຍກ່ອນ ຢ້ານມັນຊິຖືກອັນມື້ທີ່ພໍ່ແມ່ເຮົາຕາຍ ມັນກໍບໍ່ດີ ມື້ຄ່ຳມື້ຫຍັງ. ແມ່ນແລ້ວເນາະ ກໍຄືທາງຝັ່ງລາວເຮົານັ້ນແມ່ນ ຖ້າມັນຊື້ເສົາຊື້ຫຍັງໄວ້ມັນໄດ້ ເຮົາຍັງໄລ່ມື້ກ່ອນ ຊື້ອັນນັ້ນໄວ້ກ່ອນ ໄລ່ມື້ມາຝັງອັນເສົາຫັ້ນເນາະ. ແມ່ນ ເອົາມື້ດີມື້ງາມ ຄືເຂົາວ່າຫັ້ນ ຕັ້ງເຮືອນຕັ້ງຫຍັງ. ແມ່ນໆ ຊັ້ນນ້ອງກໍ ມື້ໜຶ່ງຕອນແລງນ້ອງກໍຖາມເອື້ອຍນ້ອງເດີ. ໂດຍ ນ້ອງຈະຖາມປ້າ ວ່າມື້ໃດເປັນມື້ດີ ມື້ທີ່ວ່າເຮົາຈະອັນຕັ້ງເສົາເຮືອນຫັ້ນນະ. ແຕ່ວ່ານາຍຊ່າງເພິ່ນນີ້ມາແທກມານັ້ນກ່ອນກໍໄດ້ ມາແທກແລ້ວກໍຂຸດຂຸມເສົາ ແລ້ວກໍຮອດມື້ນັ້ນແລ້ວກໍເຮົາເອົາເສົາລົງຫັ້ນນະ ຮອດມື້ດີຫັ້ນນະ. ເພາະວ່າກໍເປັນຄວາມເຊື່ອຂອງເຮົາເນາະ. ແມ່ນ ເຂົາແບບນັບຖືຕັ້ງແຕ່ສະໄໝປູ່ຍ່າຕາຍາຍພຸ້ນ ແລ້ວກໍເຮົາກໍຕ້ອງໄດ້ເຮັດນຳຫັ້ນແຫຼະ. ແມ່ນ ເພາະວ່າເຮົາບໍ່ຖືເນາະ ເພາະວ່າປູ່ຕາຍາຍເຮົາເຂົາມັກຖືເນາະ ເຮົາເຮັດໄປຢ້ານມັນຊິບໍ່ດີ ຕອນເຮົາຢູ່ໄປດົນມັນຈະບໍ່ດີກັບເຮົາ. ແມ່ນແຫຼະ ກໍເຮົາກໍບໍ່ສ່ຽງ ເຮົາເຮັດກໍໃຫ້ມັນເຮັດໃຫ້ເຮົາສະບາຍໃຈຊະເນາະ. ແມ່ນ ຖ້າເຮົາບໍ່ເຮັດມັນກໍບໍ່ສະບາຍໃຈຫັ້ນນະ. ດຽວນີ້ນ້ອງຊາຍນອນຢູ່ນີ້ຫວາ? ແມ່ນຜູ້ນີ້ຫວາ ອັນແບ່ງດິນໃຫ້ຫັ້ນນະ? ແມ່ນ. ໂອເຄ. ດຽວນີ້ກໍຊິພາລາວໄປເບິ່ງຢູ່ພຸ້ນຕິ? ແມ່ນແຫຼະ. ໄປ ເຮົາກໍໄປເບິ່ງ. ໂດຍ ລອງປຸກລາວເບິ່ງດູ. Temukan. Ya, itu dah super. Buat takang gini. Hi maron ma ario hi ma ho dia. ສະບາຍດີ. ສະບາຍດີ. ໂດຍ. ໂອ້ຍ ເອືອກກາເຟ ຈຸຫັນຢູ່. ໃຜກິນກາເຟ? ໂອວັນຕິນຕິກາເຟອະ? ບໍ່ຮູ້ແມ່ນຫຍັງ. ເອີ ເນສກາເຟ. ນາແປລກາງອຽນຕົກເງາະເນີ. ແຊບບໍ່ລູກ? ແຊບບໍ່? ແຊບໃຊ່ໄໝ? ມາບົວ ບົວມາພີ້ ມາສະບາຍດີກ່ອນ ມາ ມາ ມາສະບາຍດີເດ້. ສະບາຍດີ. ໂດຍ ເປັນເດັກດີເນີ. ໂດຍ. ໂອເຄ ເພິ່ນເຮົາຈະໄດ້ໄປເບິ່ງດິນກ່ອນ. ປ້າໂທ້ ພີ່ນ້ອງເອີຍ ຕອນນີ້ກະມາຮອດບ່ອນທີ່ວ່າຈະສ້າງບ້ານໃຫ້ກັບນ້ອງບົວນ້ອງບີເປັນທີ່ຮຽບຮ້ອຍ ພີ່ນ້ອງເນາະ ນີ້. ປ້າໂທ້ ຕຳຫຼາຍເດ້ເນາະ ທາງນີ້ເນາະ. ບໍ່ ກໍ່ຄານຂຶ້ນ ແລ້ວກໍເອົາດິນໃສ່ທາງຫຼັງ ເອົາດິນໃສ່ ແລ້ວກໍໃຫ້ມັນສູງ. ດິນຕົວນີ້ຕ່ຳກໍຢ່າ ແຕ່ວ່າເຮືອນເຮົາເຮັດໃຫ້ມັນສູງ. ດຽວນີ້ທາງໄປທາງໃດທາງນະ? ໄປທາງນີ້ເນາະ. ໄປນຳແດນ. ບ່ອນໃດເປັນແດນ? ທາງນັ້ນແມ່ນຂອງອ້າຍ ທາງນີ້ແມ່ນຂອງນ້ອງ. ອໍ ແດນຢູ່ນີ້ຕິ? ແລ້ວກໍເຮືອນຫຼັງນັ້ນດູ ມັນຂອງໃຜ? ໂອ້ ຊັ້ນໄດ້ ຊັ້ນທາງມານີ້ເລີຍເນາະ ຊັ້ນເນາະ. ທາງນີ້ລະແມ່ນຂອງອ້າຍເນາະ ທາງນີ້ລະແມ່ນຂອງນ້ອງເນາະ. ແລ້ວກໍແມ່ນຈົງທາງປະນີ້ເນາະ. ໂອເຄ ໂອເຄ ຊັ້ນນະ ຊັ້ນນະ ໄດ້ຢູ່ຊັ້ນນະ. ເຮັດແລ້ວກໍປີນມາທາງນີ້ເນາະ. ໜ້າປິດໄປທາງນີ້. ໂອເຄ ໂອເຄ ຊັ້ນນະ. ເຮັດມາພີ້ ຫຼືວ່າເຮັດມາທາງນີ້? ໂຕດິນນ້ອງນີ້ຈຳພຸ້ນຫວາ ຫຼືວ່າບໍ່ຈຳ? ບໍ່ຈຳເດ້ ມັນຈະລົງຊື່ນີ້. ໂອ້ ຮອດບ່ອນ ອັນນັ້ນມັນກໍຈະແມ່ນຂອງອ້າຍເຮົາ. ອໍ ຂອງອ້າຍເຮົາມັນຈະສຸດພຸ້ນ. ຮອດບ່ອນທໍ່ນີ້ຕິ? ແມ່ນ. ໂອ້ ສະແດງວ່າເຮືອນນີ້ຕ້ອງຢູ່ນີ້ເນາະ ເຮືອນນີ້ເນາະ. ແມ່ນ. ໄດ້ຢູ່ ໄດ້ຢູ່ສ່ຳນີ້ນະ. ອັນນັ້ນລົງຮອດຈຳພຸ້ນຕິ? ແມ່ນ. ທີ່ອ້າຍກໍແບ່ງໃຫ້ ແບ່ງໃຫ້ກໍດີ ເຮັດຮອກເຮັດສວນຢູ່ນີ້ຫັ້ນນະ. ແບ່ງບໍ່ແບ່ງບໍ່ຮູ້ແຫຼະ ຕອນນັ້ນເຮົາຖາມລາວວ່າກໍຍັງບໍ່ຮູ້ ຍັງເບິ່ງກ່ອນ ຍັງເບິ່ງກ່ອນເນາະ. ໂອເຄ ໂອເຄ ສ່ຳນີ້ກໍໄດ້ຢູ່ ສ່ຳນີ້ນະ. ລົດມາໄດ້ເນາະ ທາງນີ້ເນາະ. ໄດ້. ເບິ່ງມີແຕ່ ຖ້າມີລົດຟອດນີ້ກໍດີຢູ່ ແບບນັ້ນນະ. ພອດມັນກໍມີຢູ່ ແຕ່ບໍ່ຮູ້ມັນຢູ່ແຖວໃດ. ແຕ່ວ່າເຂົາຊິມາຫຼືບໍ່ນະ ເພາະວ່າມັນນ້ອຍແລ້ວ ຢ້ານເຂົາບໍ່ມານະ ເພາະວ່າເຂົາມາມັນ ກະເທີນເນາະ. ແມ່ນໆ ເພາະວ່າເຂົາມາມັນບໍ່ຄຸ້ມຄ່າ ອັນເຂົາເສຍຄ່ານ້ຳມັນຫັ້ນນະ ມາເຮັດໜ້ອຍດຽວຫັ້ນນະ. ເຂົາບໍ່ມາກໍເຮັດຄືອ້າຍວ່າຫັ້ນແຫຼະ ເຮັດເສົາສູງແລ້ວກໍເອົາດິນຖົມ. ແມ່ນແຫຼະ ເຮັດເສົາສູງແລ້ວກໍເອົາດິນຖົມຢູ່ໃນ ແລ້ວກໍໃຫ້ອັນໜ້າເຮືອນເຮົາ ພື້ນເຮືອນເຮົາສູງ ແລ້ວກໍດິນມັນຢູ່ທາງລຸ່ມກໍຢ່າມັນ ຝົນຕົກມາແລ້ວມັນຫາໄຫຼມາທາງລຸ່ມ. ຢ້ານເຂົາບໍ່ມາເນາະ ມັນເສຍເວລາ ມັນມີໜ້ອຍ. ແມ່ນໆ ໆ ຄັນມັນກວ້າງນີ້ເຂົາຈະມາຢູ່ ນີ້ມັນໜ້ອຍໜຶ່ງ ກວາດໜ້ອຍໜຶ່ງ ມັນກໍ ມັນເສຍເວລາ. ໂອ້ ເສົານີ້ຕ້ອງເອົາສູງເດ້ ເສົານີ້ປະມານ 4 ແມັດເຄິ່ງພຸ້ນແຫຼະ ເສົານະ. ໂອເຄຊັ້ນນະ ອັນນີ້ນ້ອງແບ່ງໃຫ້ສ່ຳນີ້ຕິ ດຽວນີ້ນະ ເຕັມທີ່ແລ້ວເນາະ ແບ່ງໃຫ້ສ່ຳນີ້ເນາະ. ບໍ່ ອັນນ້ອງວ່າໄດ້ໄປຕຳເສົາຂາວໆຫັ້ນນະ ຖາມນຳນ້ອງ ມັນກໍພໍແລ້ວ ເພາະໄປພຸ້ນມັນກວ້າງໂພດ. ໂອເຄ ໂອເຄ ເສົາຂາວໂຕໃດ? ໂຕນີ້. ແມ່ນ ໂຕຂາວໆຫັ້ນ. ແລ້ວກໍມາໃສ່ ຊັ້ນບໍ່ຢູ່ລຸ່ມພີ້ໂອ. ຊື້ ໃຫ້ເຂົາເນັ່ງເຊືອກມາຊື້ເດ້ ມັນກໍຮອດ. ໂອ້ ຊື້ມາຮອດພີ້ຕິ? ແມ່ນແລ້ວ ຖ້າເຂົາເອົາເຊືອກມາເນັ່ງມັນກໍຊື້. ອໍ ໂອເຄ ໂອເຄ ຊັ້ນເຮົາຕັ້ງເຮືອນນີ້ ມັນກໍຊິບ່ຽງບໍ່ຊັ້ນນະ? ຊັ້ນເອົາພີ້ມາພີ້ກໍໄດ້ຊັ້ນນະ. ນີ້ ເອົາຢູ່ບ່ອນອັນອ້າຍຜູ້ນັ້ນລະແມ່ນນັ່ງຫັ້ນນະ ມາຊື້ພີ້ ເຮົາຕັ້ງເຮືອນແລ້ວກໍຈະມາຮອດພີ້ ລະບຽງຢູ່ພີ້. ໂອເຄ ໂອເຄ ໃຈດີຢູ່ເນາະ. ນ້ອງໄດ້ຈັກປີເດ້ນ້ອງນະ? 20 ປາຍ. ໄດ້ 20 ປາຍ. ແມ່ນ. ປ້າ 20 ປາຍຄືອັນຍັງ 15 ຢູ່. ໂອ້ ຜູ້ຫຼໍ່ນີ້ 20 ເຕັມລະກະ. ນ້ອງຊື່ຫຍັງເດ້? ຊື່ຂັນ. ຊື່ຂັນ. ແມ່ນ. ອໍ ໄປບ່ອນນີ້ກໍໄດ້. ໂອເຄ ໂອເຄ ຊັ້ນນະ. ຊັ້ນຖ້າວ່າດຽວນີ້ກໍຖາມອ້າຍເຂົາລະຕິ ຖາມອ້າຍເພິ່ນລະຕິ ວ່າທາງນີ້ ສົມມຸດວ່າມັນເປັນແດນຂອງນ້ອງກໍຫຍັບໜ້ອຍໜຶ່ງ ຂອງລາວກໍຫຍັບໜ້ອຍໜຶ່ງຫັ້ນນະ. ຫຍັບຂອງນ້ອງປະມານແມັດໜຶ່ງ ຂອງລາວປະມານແມັດໜຶ່ງ ແບບນີ້ຫັ້ນນະ. ເພາະວ່າແນວໃດກໍເປັນອ້າຍນ້ອງກັນ ກໍຖ້າເຮົາບໍ່ເບິ່ງກັນກໍແມ່ນໃຜຊິເບິ່ງຫັ້ນນະ. ແມ່ນ. ເຮົາບໍ່ມີເງິນບໍ່ມີຄຳຈະຊ່ວຍ ແຕ່ວ່າເຮົາມີດິນມີເອື້ອຢູ່ນີ້ ເຮົາກໍແບ່ງປັນກັນເລັກໆນ້ອຍໆຫັ້ນເນາະ. ວ່າແນວໃດກໍເປັນອ້າຍນ້ອງກັນ ເປັນສາຍເລືອດດຽວກັນ ເຂົາວ່າແນວໃດກໍຮັກແພງກັນ ກໍຊ່ວຍເຫຼືອກັນເທົ່າທີ່ວ່າຈະຊ່ວຍໄດ້ຫັ້ນແຫຼະ ກໍບໍ່ໄດ້ເອົາຫຼາຍເນາະ ກໍເຮົາກໍຢິບຍື່ນແບ່ງເລັກໆນ້ອຍໆຫັ້ນແຫຼະ. ກໍສົງສານນ້ອງແກ້ວເພິ່ນຫັ້ນແຫຼະ ນ້ອງແກ້ວເພິ່ນກໍບໍ່ມີຫັ້ນນະ ກໍລູກເພິ່ນກໍບໍ່ມີບ່ອນຢູ່ບ່ອນນອນຫັ້ນແຫຼະ ໄປອາໄສຢູ່ນຳເພິ່ນກໍແມ່ນຢູ່ ຢູ່ໜ້ອຍໜຶ່ງນະກໍຢູ່ໄດ້ ແຕ່ວ່າມື້ໜຶ່ງຢູ່ດົນກໍມັນຫາມີແຫຼະ ແນວເວົ້າແນວຕິກັນຫັ້ນນະ. ຄົນເຮົາມັນຢູ່ນຳກັນດົນບໍ່ໄດ້ແຫຼະ ຖ້າບໍ່ແມ່ນອັນພໍ່ແມ່ກັນ ຂະໜາດພໍ່ລູກກັນເຂົາກໍຍັງຜິດກັນຫັ້ນນະ. ອັນນີ້ເຮົາໄປຢູ່ນຳເພິ່ນຫຼາຍກໍແມ່ນຢູ່ ແມ່ນອ້າຍແມ່ນນ້ອງເຮົາ ແຕ່ວ່າມື້ໜຶ່ງລູກເຂົາກໍໃຫຍ່ມາແດ່ ມື້ໜຶ່ງກໍມີຜົວມີເອື້ອຍ ຕອນນັ້ນກໍ ມັນກໍຈະບໍ່ຖືກກັນຫັ້ນນະ. ຖືວ່າໂອເຄແລ້ວເນາະ ດຽວນີ້ເນາະ. ເສົານີ້ຢູ່ນີ້ນີ້ ຖ້ານາຍຊ່າງເພິ່ນມາຂຸດແລ້ວກໍຄ່ອຍຍົກໂຕນີ້ມາໃສ່ກໍແລ້ວເນາະ ບໍ່ຈຳເປັນສັ່ງລະ. ເສົາມີແລ້ວ ບລັອກຫຍັງກໍມີແລ້ວ. 4 ແມັດ ພຸ້ນ 3 ແມັດ 50. ຖ້າເອົານີ້ຈະເອົາປະມານ 4 ແມັດເຄິ່ງນີ້ ໃຊ້ເຂົາເຮັດໂຕ 4 ແມັດເຄິ່ງນີ້ ເພາະວ່າຢູ່ນີ້ມັນຕ່ຳ ມັນຕ່ຳແລ້ວເຮົາເອົາໂຕ 4 ແມັດເຄິ່ງນີ້ ແລ້ວມັນຈະສູງ ແລ້ວເຮົາຝັງລົງລຸ່ມຕື່ມ ເຮົາຖົມຂຶ້ນຕື່ມຫັ້ນນະ. ສົມມຸດ 4 ແມັດເຄິ່ງນີ້ ເຮົາຈະເອົາຍົກພື້ນນີ້ປະມານແມັດ 50 ນີ້ ໃຫ້ມັນສູງໜ້ອຍໜຶ່ງ ໃຫ້ມັນສູງກວ່າດິນນີ້ນະ. ທາງລຸ່ມນີ້ປະມານ ໂຕນີ້ 4 ແມັດ ໂຕນີ້ 4 ແມັດ 50 4 ແມັດ 50 ນີ້ກໍປະມານສາມເຫຼັ້ມ ສີ່ເຫຼັ້ມນັ້ນແຫຼະ. ໂອເຄເນາະ ບັດນີ້ເນາະ. ມື້ອື່ນອ້າຍຊິມາເອົາເສົາມາໄວ້ຢູ່ນີ້ກ່ອນຕິ ສັ່ງອັນນັ້ນຍັງບໍ່ໄດ້ສັ່ງເທື່ອຕິ. ດຽວນີ້ນີ້ກໍຈະສັ່ງແຮ່ສັ່ງຊາຍ ໂອ້ ດຽວນີ້ນະ. ດຽວອ້າຍຫາອີກ ໂທຫາເຂົາແຫຼະນະ. ທີນີ້ກໍຖ້າມັນພ້ອມ ກໍມີແຕ່ດຽວນີ້ນີ້ ຖ້າຕອນແລງນ້ອງມານີ້ ປ້າ ເສົາຢູ່ນີ້ ເຂົາປ້ານີ້ ຢ້ານລົດເຂົ້າມາບໍ່ໄດ້ນະ ດຽວນີ້ນະ. ເບິ່ງ ນ້ອງເບິ່ງທາງລົດ ຫຼືວ່າຈະເຂົ້າໄປທາງນັ້ນ? ທາງນັ້ນລົດ ມັນບໍ່ໄດ້ເດ້ ເຂົາຂຸດອັນຫ້ອງນ້ຳຢູ່ຫັ້ນແຫຼະ. ແລ້ວບັດນີ້ນ້ຳເດ້ ບັດນີ້ນະ ຕ້ອງໃຊ້ນ້ຳເດ້ ເຮັດເຮືອນນີ້. ຮະ? ໜອງປາຕົວນີ້ຕິ? ໂອ້ ແມ່ນໆໆໆ ນີ້ ເຮົາຊື້ໄດນ້ຳມາຈຸ່ມຢູ່ນີ້ກໍແລ້ວເນາະ. ໂອ້ ໂອເຄເລີຍຊັ້ນນະ ເຮົາຊື້ໄດນ້ຳມາຈຸ່ມໜອງປານີ້. ຖາມເພິ່ນກໍຊິໃຫ້ດູດຢູ່ຕິ? ໂອ້ ຖ້າສົມມຸດວ່າເຮົາດູດກໍມັນຕ້ອງໃຊ້ໄຟເດ້ເນາະ ໄຟບໍ່ມີເນາະ. ໂອ້ ສະແດງວ່ານ້ອງຕ້ອງໄດ້ຕັກແລ້ວຊັ້ນນະ. ກໍຈະປະມານນັ້ນ. ດຽວ ນ້ຳບໍ່ເກົ່າກໍຍັງມີ. ອໍ ໂອເຄ ຍັງໄຄ ຍັງໄຄ. ອັນພໍ່ເຮົາຕະກີ້ມັນຂຸດແລ້ວຂາຍເຂົ້າແລ້ວ. ໂອ້ ດຽວນີ້ຂາຍເຂົ້າແລ້ວເນາະ. ໂອເຄຊັ້ນນະ. ປ້ຳລະມັນແມ່ນດິນພໍ່ໝົດແລ້ວຂາຍ. ອໍ ເຂົ້າ ເພາະວ່າເຮົາຍັງນ້ອຍ ຄົນຫຼາຍ ໂອເຄ ຫຼາຍແລ້ວ ຜູ້ເຮັດບໍ່ມີແລ້ວຂາຍ. ຍັງໄຄ ຍັງໄຄ ມີນ້ຳຢູ່ນີ້ນີ້ ຈະໄດ້ແປງ ອາດຈະຊື້ອຸ້ງມາໄວ້ໃຫ້ນ້ອງຢູ່ນີ້ ແລ້ວກະນ້ອງກະ ມື້ໃດທີ່ວ່າເຂົາເຮັດເຮືອນ ແລ້ວກະນ້ອງກະມາຕັກນ້ຳໄວ້ໃຫ້ເຂົາ. ຍັງໄຄນ້ຳຢູ່ໝໍ້ນີ້ ປາໂທ ອ້າຍເປັນຫ່ວງສຸດວ່າ ປາໂທ. ມື້ເຂົາຊິເຮັດ ນ້ອງກໍຈະໄປຖາມເຈົ້າຂອງອັນໜອງນີ້ຢູ່. ນັ້ນແຫຼະ ນັ້ນແຫຼະ ຖາມເບິ່ງນີ້ ຢູ່ຫັ້ນກໍເປັນນ້ຳເດ້. ແມ່ນ ຫຍັງວ່າ ປາ ຖ້າເຮັດເຮືອນນີ້ຈະເອົານ້ຳທາງໃດມາ? ໂອ້ ມີນ້ຳຢູ່ນີ້ ໂອ້ ສະບາຍ ສະບາຍ ໂອເຄແລ້ວຊັ້ນນະ ໂອເຄຊັ້ນນະ. ແຮ່ຊາຍຈະໄດ້ປະຢູ່ພຸ້ນລະ. ເບິ່ງ ບຶດໜຶ່ງນ້ອງໄປທາງສວນມາ ແລ້ວກະເບິ່ງເຄຍທາງທາງນີ້ເນີ ຊັ້ນນະ. ຫຼືວ່າເຮົາເບິ່ງ ເຮົາຈະປະຢູ່ພີ້ ຖ້າປະຢູ່ພີ້ນີ້ໄກເດ້. ນີ້ ເຄຍອະນາໄມຕາມນີ້ ແລ້ວກະເຮົາຈະເອົາແຮ່ເອົາຊາຍມາປະຢູ່ນີ້ເລີຍຫັ້ນນະ. ຖ້າບໍ່ມີທາງກະຈຳເປັນມາປະທາງນີ້ແຫຼະ. ປະທາງນີ້ກໍໄດ້. ຍັງບໍ່ມີເງິນໄປ ກວາດ ບໍ່ມີລ້ານເດີ. ໂອ້ ກວາດມີລ້ານກໍແລ້ວ ຕິກກວາດ ກວາດມີລ້ານ. ຖ້າບໍ່ມີກໍມາປະຢູ່ນີ້ກໍໄດ້ເນາະ. ບຶດໜຶ່ງມັນກໍຊິໝົດຄືກັນ. ເປັນຫຍັງຕິ? ເນາະ ປະແຮ່ປະຊາຍໄດ້. ດິນປະໝາກຫີນນີ້ ຢ້ານມັນຊິຕິດ ຕະໜ້າມີຫຍ້າຕັດນີ້ຖືກ. ໂອ້ ມັນຕ້ອງເອົາຈະມຽນ. ເຕັມເຕະ ເບິ່ງປະໂທເນາະ ບັດນີ້ລົດໄປບໍ່ໄດ້ກະຊັ້ນນະ. ສົມມຸດເຮົາປະນີ້ ບົກ ບົກ ບົກກູນ ຖອກກ່ອນ. ດີແທ້ນີ້ຢາກຖອກປະຢູ່ພຸ້ນເນາະ ເພາະວ່າຢູ່ພີ້ ແມ່ນແຫຼະ ເພາະວ່າຢູ່ພີ້ລະແມ່ນເຮົາຈະເຮັດເຮືອນ ເຮົາຍັງບໍ່ຮູ້ວ່າມັນຈະໄປທາງໃດນະ ເຮືອນຫັ້ນນະ. ໂອເຄຊັ້ນນະ ຊັ້ນນະ ລອງເຄຍທາງທາງນັ້ນເບິ່ງເດີ. ມີແຕ່ຕັດຕໍໄມ້ກໍໄດ້ນະ ຕັດນີ້ຄືຕໍໄມ້ແບບນີ້ນະ ເຮົາຕັດໃຫ້ມັນຈຳພື້ນແບບນີ້ນະ ລົດກໍໄປໄດ້ຄືກັນ. ເຈົ້າ ເຈົ້າ ດຽວຕອນແລງມາແລ້ວເນາະ ອະນາໄມ ອະນາໄມ ມື້ອື່ນແຕ່ເຊົ້າເນາະ ຈະມາອະນາໄມແຕ່ເຊົ້າ. ນັ້ນແຫຼະ ເບິ່ງ ມີແຕ່ເຄຍທາງເທົ່ານັ້ນແຫຼະ ແລ້ວກໍເອົາແຮ່ເອົາຊາຍມາປະພີ້ເລີຍຫັ້ນນະ ມັນສະບາຍ ຢ່າງໜ້ອຍມັນກໍເປັນດິນເຮົາຫັ້ນນະ. ປະນີ້ ແລ້ວກໍສົມມຸດວ່າເຮົາປະຢູ່ດິນເຮົາຢູ່ພີ້ນີ້ ບຶດໜຶ່ງເຮົາເຮັດເຮືອນ ເຮົາບໍ່ຮູ້ວ່າເຮືອນມັນຈະຢູ່ບ່ອນໃດຫັ້ນນະ. ໂອເຄເນາະ ຊັ້ນຕອນແລງກໍມີແຕ່ໃຫ້ນ້ອງນີ້ເຄຍທາງເນີ. ເຈົ້າ. ໂອເຄ ໂອເຄຊັ້ນນະ ໂອເຄ ວັນນີ້ຈະໄປສວນກໍໄປວັນນີ້ນະ. ເຈົ້າ. ໂອເຄພີ່ນ້ອງເນາະ ກໍຄືຕອນນີ້ທີ່ຈະສ້າງບ້ານໃຫ້ກັບນ້ອງບົວນ້ອງບີ ກະທາງກະອະນາໄມເປັນທີ່ຮຽບຮ້ອຍແລ້ວເນາະ ແລ້ວກະຍັງແຕ່ຕອນແລງນີ້ຄູດອຍຈະໄປຫານາຍຊ່າງເນາະ ແລ້ວກະມື້ອື່ນລະແມ່ນຈະເລີ່ມສັ່ງເສົາ ສັ່ງປູນ ສັ່ງອາໄຫຼ່ທຳໄມມາພີ່ນ້ອງເອີຍເນາະ. ແຕ່ວ່າເສົານີ້ຄູດອຍໄປຖາມເມື່ອກີ້ພີ່ນ້ອງເນາະ ມັນບໍ່ມີ ຕ້ອງໄດ້ຖ້ານາຍຊ່າງເພິ່ນເຮັດກ່ອນເນາະ ເພາະວ່າບໍ່ແມ່ນມັນບໍ່ມີພີ່ນ້ອງ ມັນມີ ແຕ່ວ່າມັນບໍ່ຖືກຕາມທີ່ວ່າຄູດອຍຢາກໄດ້ພີ່ນ້ອງເນາະ ເພາະວ່າດິນບ່ອນຫັ້ນມັນເນີງແບບນີ້ຫັ້ນແຫຼະພີ່ນ້ອງເນາະ ແລ້ວກະຄູດອຍຈະເອົາແບບເປັນ 4 ແມັດ 50 ແລ້ວກະເປັນ 4 ແມັດ ແລ້ວກະເປັນ 3 ແມັດ 50 ແບບນີ້ຫັ້ນນະພີ່ນ້ອງເອີຍເນາະ ເພາະວ່າດິນມັນເປັນແບບນີ້ຫັ້ນນະ ເຮົາຕ້ອງຕັ້ງໂຕທີ່ວ່າມັນຍາວ ແລ້ວກະມັນເຄິ່ງກາງ ແລ້ວກະໂຕທີ່ວ່າມັນຢາກສັ້ນໜ້ອຍໜຶ່ງ ເພື່ອທີ່ວ່າເຮົາຈະຖົມດິນ ແລ້ວກະຈະໃຫ້ທາງເທິງມັນພຽງແບບນີ້ຫັ້ນນະພີ່ນ້ອງເອີຍເນາະ ກະຈະປະມານນີ້ພີ່ນ້ອງເນາະ. ສຳລັບຄລິບນີ້ກະ ຕ້ອງຂໍຂອບອົກຂອບໃຈເນາະ ກໍຄືໝົດທຸກທ່ານທີ່ວ່າເຂົ້າມາເບິ່ງ ເຂົ້າມາໃຫ້ກຳລັງໃຈຄູດອຍຕະຫຼອດມາເນາະ ແລ້ວກະທີ່ສຳຄັນກໍຄືທາງຜູ້ໃຫຍ່ໃຈບຸນເພິ່ນທັງສອງທ່ານໃນມື້ນີ້ເນາະ ກໍຄືທ່ານທີໜຶ່ງກໍຄືພີ່ທົນ ທີ່ວ່າຢູ່ທາງສະຫະລັດອາເມລິກາ ທີ່ວ່າເປັນຄົນສົ່ງເງິນສົ່ງຄຳມາຊ່ວຍເຫຼືອໃນການຈະສ້າງບ້ານໃຫ້ກັບນ້ອງບົວນ້ອງບີເນາະ ແລ້ວກະອີກທ່ານໜຶ່ງກໍຄືພະອາຈານໂດ ຢູ່ທາງວັງວຽງ ທີ່ວ່າສົ່ງຂະໜົມມາໃຫ້ນ້ອງບົວນ້ອງບີມື້ນີ້ເນາະ ກະຂໍໃຫ້ທັງສອງທ່ານຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳເນາະ ອາຍຸຍືນຍາວຢູ່ຮອດເປັນ 100 ປີ ເປັນ 1000 ປີເນາະ ສາທຸພີ່ນ້ອງເອີຍເນາະ ກະຈະປະມານນີ້ເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຄູດອຍຕ້ອງກ່າວຄຳວ່າ ສະບາຍດີ.